ທ່ານຜູ້ຊົມທີ່ເຄົາລົບ, ຂ້າພະເຈົ້າ ຫຸມພັນ ວົງສຸລິດ, ສິດຍາພິບານຂອງ First Laotian Baptist Church Dallas, Texas ບໍ່ໄດ້ເຄີຍຄິດຄາດຝັນວ່າຈະໄປເຮັດວຽກງານຂອງພະເຈົ້າທີ່ເມືອງລາວ. ແຕ່ໃນປີ 2001 ເປັນປີທຳອິດທີ່ຂ້າພະເຈົ້າມີໂອກາດກັບຄືນໄປຢ້ຽມຢາມແມ່ທີ່ເມືອງລາວ ແລະ ກໍເປັນປີທີ່ພະເຈົ້າໄດ້ຊົງໃຫ້ນິມິດໃໝ່ສຳລັບຂ້າພະເຈົ້າ. ດັ່ງນັ້ນ, ຄົນໃນໂບດຂອງຂ້າພະເຈົ້າຈຶ່ງໄດ້ຮ່ວມໃຈກັນເຮັດວຽກງານຂອງອົງພະຜູ້ເປັນເຈົ້າທີ່ເມືອງລາວ ໃນຮູບແບບຂອງການຢາ ເລີ່ມແຕ່ປີ 2003 ເປັນຕົ້ນມາ ແລະ ຕໍ່ມາກໍມີຫຼາຍໂບດໄດ້ໃຫ້ຄວາມອຸປະຖຳ ແລະ ຄວາມຮ່ວມໄມ້ຮ່ວມມືໃນໂຄງການນີ້. ວັນນີ້ ພວກຂ້າພະເຈົ້າຂໍສະຫຼຸບຜົນງານ 3 ປີ ດັ່ງນີ້. ປີ 2003 ຂ້າພະເຈົ້າພ້ອມໂດຍທ່ານອາຈານ ບົວໂຮມ ແກ້ວມົງຄູນ ສິດຍາພິບານລາວທີ່ First Baptist Church Amarillo, Texas ໄດ້ພາກັນເດີນທາງອອກຈາກເທັກຊັສໄປຍັງນະຄອນຫຼວງວຽງຈັນ ແລ້ວກໍໄດ້ພົບກັບທ່ານ ດຣ. ຄຳພອນ ພ້ອມດ້ວຍຄະນະຂ່າວປະເສີດທີ່ຮ້ານອາຫານແຫ່ງໜຶ່ງ. ນີ້ແມ່ນການນະມັດສະການທີ່ໂບດນາຄຳ. ຂ້າພະເຈົ້າ ແລະ ທີມງານໄດ້ພາກັນໄປຊື້ຢາທີ່ຮ້ານຂາຍຢາວຽງຈັນ. ທາງຄະນະກຳມະການກວດກາຢາທີ່ຊື້ນັ້ນໃຫ້ຖືກຕ້ອງຕາມບັນຊີທີ່ພວກເຮົາຈະຊື້ໃນວັນນັ້ນ. ຫຼັງຈາກຈ່າຍຄ່າຢາທັງໝົດແລ້ວ, ທາງຄະນະກຳມະການຈຶ່ງນຳຢາມາຍັງຄລີນິກທີ່ຢູ່ໃນຕຶກໂບດ, ແລ້ວກໍພາກັນຖ່າຍຮູບຮ່ວມກັນ ເພື່ອເປັນຫຼັກຖານໃນການຮ່ວມມືກັນໃນພະນາມແຫ່ງພະເຢຊູຄຣິດ. ຕໍ່ມາເປັນວັນອາທິດ, ໄດ້ມີທີມງານຂອງທ່ານໝໍທີ່ໂບດຂອງທ່ານອາຈານສຳລານທີ່ເມືອງໜອງຄາຍ ໄດ້ເດີນທາງມາຍັງນະຄອນວຽງຈັນ ເພື່ອປິ່ນປົວຄົນເຈັບ ຮ່ວມກັບທີມຄລີນິກລາວ ຫຼັງຈາກການນະມັດສະການໃນວັນເສົາ ຕອນເຊົ້າຂອງວັນອາທິດ. ໃນແລງຂອງວັນອາທິດນັ້ນ, ພວກເຮົາປົວຄົນເຈັບປະມານ 150 ຄົນ ແລະ ທີມໝໍຈາກໜອງຄາຍກໍເດີນທາງກັບໜອງຄາຍກ່ອນໜ້າມືດຄ່ຳ. ວັນອາທິດຕໍ່ມາ, ທ່ານອາຈານສຳລານກໍໄດ້ເຊີນຂ້າພະເຈົ້າແບ່ງປັນພະພອນທີ່ໂບດຂອງເພິ່ນທີ່ເມືອງໜອງຄາຍ. ທ່ານອາຈານສຳລານເປັນອາຈານຂອງຂ້າພະເຈົ້າ. ດັ່ງນັ້ນ, ເມື່ອໄປເຖິງເມືອງໜອງຄາຍ, ເພິ່ນຈຶ່ງພາຂ້າພະເຈົ້າໄປຍັງບ້ານເຮືອນຂອງສະມາຊິກເພື່ອສອນພະທຳ ແລະ ເຮັດພິທີຝັງຫີນເສົາເອກໃນການປຸກສ້າງບ້ານໃໝ່. ນີ້ຄືຄລີນິກທີ່ເມືອງໜອງຄາຍ ທີ່ອາຈານສຳລານໄດ້ເປັນສິດຍາພິບານຢູ່. ສ່ວນຕຶກມຸງຫຍ້າທີ່ເຫັນຢູ່ຂ້າງນັ້ນກໍໄດ້ມ້າງອອກ ແລະ ສ້າງເປັນໂບດໃໝ່ ຄືທ່ານເຫັນໃນເວລານີ້ແລ້ວ. ຂ້າພະເຈົ້າ ແລະ ທ່ານອາຈານບົວໂຮມ ໄດ້ມີໂອກາດສາມັກຄີທຳກັບທ່ານອາຈານສຳລານ ແລະ ອາຈານການິກາ ພັນລະຍາຂອງເພິ່ນ ທີ່ຮ້ານອາຫານບິກຊີ ທີ່ເມືອງອຸດອນ. ປີ 2004 ເຊົ້າວັນອາທິດທີ່ໂບດ First Laotian Baptist Church Dallas ກ່ອນໜ້າອອກເດີນທາງໄປຍັງປະເທດລາວ ໄດ້ພາກັນອ້ອນວອນຂອບພະຄຸນພະເຈົ້າ ທີ່ຍາດພີ່ນ້ອງໄດ້ພາກັນຖວາຍຊັບສົມບັດ ແລະ ປັດໄຈ ເພື່ອວຽກງານຂອງພະເຈົ້າທີ່ເມືອງລາວ. ເມື່ອເດີນທາງໄປເຖິງວຽງຈັນແລ້ວ, ຂ້າພະເຈົ້າກໍໄດ້ພົບກັບທ່ານ ດຣ. ຄຳພອນ ແລະ ຄະນະຂອງເພິ່ນທີ່ໂບດນາຄຳ. ຈາກນັ້ນກໍພາກັນໄປຊື້ຢາ ແລ້ວເອົາກອງໄວ້ທີ່ໜ້າໂຕະເພື່ອຖ່າຍຮູບຮ່ວມກັນ. ຂ້າພະເຈົ້າຂອບໃຈທ່ານ ດຣ. ຈູມາລີ ທີ່ໄດ້ຮັບໃຊ້ພະເຈົ້າດ້ວຍຄວາມເສຍສະຫຼະ. ທີ່ຫ້ອງການແຂວງ, ຂ້າພະເຈົ້າໄດ້ພົບກັບຮອງເຈົ້າແຂວງແຂວງວຽງຈັນ, ຊຶ່ງເພິ່ນເອງກໍມີອີກໜ້າທີ່ໜຶ່ງເປັນປະທານຂອງສະພາກາແດງ ແລະ ວັນນັ້ນຂ້າພະເຈົ້າມອບເງິນ 200 ໂດລາເພື່ອຊື້ຢາຈຳນວນແປດຫີບ ເພື່ອໄປໄວ້ແປດໂຮງຮຽນໃນແຂວງວຽງຈັນ. ວັນຕໍ່ມາ, ຂ້າພະເຈົ້າກໍໄດ້ເດີນທາງໄປຍັງບ້ານຫ້ວຍເດື່ອ ຜ່ານທາງນາຊາຍທອງ ຮ່ວມກັບທີມງານໄປດ້ວຍກັນ. ໂບດຫຼັງນີ້ປຸກດ້ວຍມືຂອງຄຣິສຕຽນບ້ານຫ້ວຍເດື່ອ, ມູນຄ່າປະມານ 3,500 ໂດລາ. ແຕ່ຊາວບ້ານຫຼັງນີ້ບໍ່ມີລາຍຮັບດີໆແຕ່ຢ່າງໃດ ນອກຈາກຈະໄຖຫຍ້າຂາຍ. ທີມໝໍຂອງເຮົາກໍຕັ້ງໂຕະປົວຄົນເຈັບໃນໂບດຫຼັງນັ້ນ. ພວກຄົນເຈັບເຫຼົ່ານີ້ໄດ້ລໍຄອຍຖ້າທີມງານຂອງພວກເຮົາເປັນເວລາຍາວນານ. ວັນນີ້ເປັນວັນທີ່ພວກເຂົາເຈົ້າຈະໄດ້ຮັບການບັນເທົາໃນພະນາມແຫ່ງພະເຢຊູຄຣິດແລ້ວ. ປີນີ້ຂ້າພະເຈົ້າໄດ້ນຳເອົາແວ່ນຕາອ່ານໜັງສືໄປແຕ່ອາເມລິກາຈຳນວນ 288 ຄູ່, ຊຶ່ງມີຮ້ານລາວຮ້ານໜຶ່ງໃນເມືອງດາລັສໄດ້ປະກອບສ່ວນໃນແວ່ນຕານີ້. ຂ້າພະເຈົ້າກຳລັງສວມແວ່ນຕາໃຫ້ນາຍບ້ານບ້ານຫ້ວຍເດື່ອ ແລະ ຕ້ອງແນ່ໃຈວ່າແວ່ນຕາທຸກອັນນັ້ນຖືກສາຍຕາພໍທີ່ຈະອ່ານໜັງສືໄດ້. ຂ້າພະເຈົ້າເອງມີໜ້າທີ່ຢ່າງດຽວຄືແຈກຢາຍແວ່ນຕາອ່ານໜັງສື. ສ່ວນທ່ານໝໍ, ນາຍໝໍ ກໍເປັນຄົນກວດພະຍາດ. ໃນຂະນະທີ່ໝໍປິ່ນປົວຄົນເຈັບຢູ່ນັ້ນ, ຂ້າພະເຈົ້າມີໂອກາດໄປຢ້ຽມຢາມຖາມຂ່າວຄວາມສຸກທຸກຂອງພວກຜູ້ເຖົ້າແກ່ ແລະ ໂດຍມີຜູ້ປະກາດຂ່າວປະເສີດຜູ້ໜຶ່ງໄປນຳຂ້າພະເຈົ້າ. ການແຈກຢາຍຂະໜົມປັງເຮັດໃຫ້ມີຄວາມໃກ້ຊິດກັບປະຊາຊົນ. ເດັກນ້ອຍເຫຼົ່ານີ້ຍັງບໍ່ທັນມີໂອກາດທີ່ຈະເຂົ້າໂຮງຮຽນ. ຫຼັງຈາກປິດການປົວພະຍາດແລ້ວ, ພວກເຮົາກໍພາກັນອ້ອນວອນຂອບພະຄຸນພະເຈົ້າ. ທ່ານຈະເຫັນວ່ານາຍບ້ານກໍອ້ອນວອນນຳພວກເຮົາເຊັ່ນດຽວກັນ ແລະ ໃນວັນນັ້ນມີຫຼາຍຄົນຍອມຮັບເຊື່ອພະເຈົ້າພະເຢຊູຄຣິດຂອງພວກເຮົາ. ທຸກຄັ້ງທີ່ຂ້າພະເຈົ້າໄດ້ແວະໄປຢ້ຽມຢາມໂບດຂອງທ່ານອາຈານສຳລານທີ່ເມືອງໜອງຄາຍ, ເພິ່ນກໍຂໍໃຫ້ຂ້າພະເຈົ້າແບ່ງປັນພະພອນຂອງພະເຈົ້າໃຫ້ພີ່ນ້ອງໄດ້ຟັງ. ຫຼັງຈາກເທດສະໜາແລ້ວ, ກໍມີການສາມັກຄີທຳຊຶ່ງກັນແລະກັນໂດຍການກິນເຂົ້າປາອາຫານຮ່ວມກັນ. ຜູ້ຍິງອາວຸໂສຜູ້ນີ້ແມ່ນມິດຊັນນາຣີຜູ້ທຳອິດທີ່ເດີນທາງອອກຈາກໄຕ້ຫວັນໄປປະຈຳຢູ່ເມືອງອຸດອນ. ນີ້ຄືຄະນະຜູ້ປົກຄອງໂບດຈີນເມືອງອຸດອນ ແລະ ນີ້ກໍແມ່ນນັກເທດຊື່ດັງຂອງຈີນໄທ. ບ້ານພະພອນທີ່ກຸງເທບມະຫານະຄອນ, ຂ້າພະເຈົ້າມີໂອກາດພົບກັບທ່ານອາຈານສຸນທອນ, ຜູ້ອຳນວຍການບ້ານພະພອນ. ເພິ່ນໄດ້ເຊີນຂ້າພະເຈົ້າໄປເທດສະໜາທີ່ຄຸມຂັງທີ່ຈັງຫວັດປະທຸມທານີ ແລະ ໂດຍການປະກາດຂອງບ້ານພະພອນນີ້, ຫຼາຍພັນຄົນໄດ້ຮັບເອົາພະເຢຊູຄຣິດມາເປັນພະຜູ້ຊ່ອຍໃຫ້ລອດແລ້ວ. ວັນນີ້ພວກເຂົາເຈົ້າຢູ່ຄຸມຂັງ, ວັນໜ້າພວກເຂົາເຈົ້າຈະເປັນອິດສະຫຼະ ໂດຍບໍ່ກັບຄືນມາຢູ່ບ່ອນນີ້ອີກຕໍ່ໄປ, ເພາະພະເຢຊູຄຣິດເປັນຜູ້ນຳທາງຊີວິດຂອງພວກເຂົາເຈົ້າແລ້ວ. ຄູ່ຜົວເມຍຄູ່ນີ້ເປັນຜູ້ສອນເພງໃນທີ່ຄຸມຂັງ ແລະ ສອນພາສາອັງກິດໃນທີ່ນັ້ນ. ນັກຮ້ອງປະສານສຽງຈາກຄຸມຂັງໄດ້ມາຮ້ອງເພງຄຣິສຕຽນອອກທີວີທີ່ກຸງເທບມະຫານະຄອນ. ປີ 2005 ເຊົ້າວັນອາທິດກ່ອນອອກເດີນທາງໄປຍັງປະເທດລາວ, ສະມາຊິກໃນໂບດຂອງຂ້າພະເຈົ້າໄດ້ພາກັນເຮັດວົງລ້ອມອ້ອນວອນເພື່ອຂ້າພະເຈົ້າ ແລະ ຄອບຄົວ ທີ່ຈະເດີນທາງໄປຮັບໃຊ້ພະເຈົ້າທີ່ປະເທດລາວໃນເວລາ 2 ອາທິດ. ເມື່ອໄປເຖິງວຽງຈັນແລ້ວ, ພວກທີມທ່ານໝໍກໍພາພວກຂ້າພະເຈົ້າໄປຍັງຮ້ານຢາທີ່ວຽງຈັນເອງ. ຫຼັງຈາກຊຳລະຄ່າຢາທັງໝົດເປັນທີ່ລຽບຮ້ອຍແລ້ວ, ພວກເຮົາກໍໄດ້ນຳເອົາຢາທີ່ຊື້ນັ້ນມາຍັງຄລີນິກທີ່ຕັ້ງຢູ່ໃນຕຶກໂບດນາຄຳ. ປີນີ້ພວກເຮົາໄດ້ຊື້ຢາຫຼາຍກວ່າ 2 ປີທີ່ຜ່ານມາ. ທັງນີ້ກໍເນື່ອງຈາກວ່າຍາດພີ່ນ້ອງພວກເຮົາຫຼາຍຄົນໄດ້ຖວາຍເງິນຫຼາຍກ່ອນເກົ່າ. ຢາທີ່ຊື້ນີ້ສ່ວນຫຼາຍແມ່ນຢາທີ່ຜະລິດໃນລາວ, ຊຶ່ງມີຄຸນນະພາບດີກໍທຽບເທົ່າກັບຢາຕ່າງປະເທດ. ໃນມື້ຕໍ່ມາພວກເຮົາກໍພາກັນເດີນທາງໄປຍັງບ້ານຫ້ວຍຄຳ ທີ່ໄດ້ນັດໝາຍໄວ້ລ່ວງໜ້າແລ້ວ. ບ້ານນີ້ຫ່າງຈາກເມືອງວຽງຈັນປະມານ 70 ກິໂລແມັດ, ແຕ່ຈະຕ້ອງເດີນທາງຫຼາຍຊົ່ວໂມງ ເພາະສະພາບຂອງຫົນທາງນັ້ນບໍ່ສະດວກ. ນີ້ແມ່ນຊີວິດການເປັນຢູ່ຂອງໝູ່ບ້ານຫ້ວຍຄຳ. ໃນຮູບນີ້ ທ່ານຈະເຫັນທ່ານໝໍປະຈຳເມືອງ, ທ່ານໝໍປະຈຳສຸກສາລາ ແລະ ປະທານຂອງແນວໂຮມສ້າງຊາດ ແລະ ອາຈານສາຍຄຳ. ພີ່ນ້ອງເຫຼົ່ານີ້ມີຄວາມອົດທົນໃນການລໍຄອຍພົບທ່ານໝໍຂອງພວກເຮົາ. ທຸກຄົນຈຳຕ້ອງລົງທະບຽນກ່ອນຈະພົບກັບທ່ານໝໍ. ລູກຊາຍຂອງຂ້າພະເຈົ້າ ເອຣິກ ແລະ ເນຕັນ ວົງສະລິດ ໄດ້ພົບກັບເດັກນ້ອຍຊົນນະບົດເປັນຄັ້ງແລກ. ສອງອ້າຍນ້ອງພາກັນແຈກຢາຍຂະໜົມປັງ ເພື່ອຈະໄດ້ຮູ້ຈັກຮັກແພງກັນໃນພະນາມແຫ່ງພະເຢຊູຄຣິດ. ເພັດສະໝອນ ວົງສະລິດ ພັນລະຍາຂອງຂ້າພະເຈົ້າ ມີໂອກາດເດີນທາງຮ່ວມຮັບໃຊ້ກັບຂ້າພະເຈົ້າເປັນຄັ້ງແລກ. ນີ້ແມ່ນສ່ວນໜຶ່ງຂອງຄົນເຈັບໃນວັນນັ້ນ. ຫຼັງຈາກການປິ່ນປົວພະຍາດແລ້ວ, ພວກເຮົາກໍມອບຢາທີ່ເຫຼືອນັ້ນໃຫ້ແກ່ເຈົ້າໜ້າທີ່ສຸກສາລາບ້ານຫ້ວຍຄຳໃນວັນນັ້ນ. ກ່ອນເລີກລາກັນກັບຄືນວຽງຈັນ, ພວກເຮົາກໍມີພາເຂົ້າສາມັກຄີຮ່ວມກັບອຳນາດການປົກຄອງຂອງບ້ານຫ້ວຍຄຳ ທີ່ໂຮງໝໍເມືອງສີໂຄດຕະບອງ ບ້ານສີໄຄ. ຂ້າພະເຈົ້າໄດ້ພົບກັບທ່ານໝໍ ຫາແພງ ພົມມະລາດ ຜູ້ເປັນທ່ານໝໍໃຫຍ່ປະຈຳໂຮງໝໍເມືອງສີໂຄດຕະບອງ ແລະ ໄດ້ຊື້ຢາຈຳນວນໜຶ່ງມອບໃຫ້ແກ່ໂຮງໝໍນີ້ ເພື່ອຄົນຍາກຈົນຈະໄດ້ມີບ່ອນເພິ່ງພາອາໄສ. ຜູ້ຍິງທີ່ຊ້າຍມືຂອງທ່ານແມ່ນທ່ານໝໍແກ້ວ, ຖັດມາກໍແມ່ນທ່ານໝໍຫາແພງ, ຖັດມາແມ່ນເພັດສະໝອນ ພັນລະຍາຂອງຂ້າພະເຈົ້າ, ຖັດມາແມ່ນທ່ານນາຍບ້ານ ແລະ ຂ້າພະເຈົ້າ ອາຈານ ຫຸມພັນ ວົງສຸລິນ. ນີ້ແມ່ນຊອງຢາໃນໂຮງງານຜະລິດຢາເລກ 3 ຊຶ່ງໃນວຽງຈັນເວລານີ້ມີໂຮງງານຜະລິດຢາຢູ່ສາມໂຮງງານດ້ວຍກັນ, ມີທັງຢາພື້ນເມືອງ ແລະ ຢາສາກົນ. ທີ່ໂຮງໝໍສົ່ງເສີມຄົນພິການ, ຂ້າພະເຈົ້າໄດ້ເອົາເງິນ 200 ໂດລາຊ່ອຍເພິ່ນ ເພື່ອແກ້ໄຂດັດແປງອົງຄະທຽມ ແລະ ເພິ່ນກໍໄດ້ມອບໃບຂອບໃຈໃຫ້ແກ່ຂ້າພະເຈົ້າ. ໃນວັນຕໍ່ມາ, ຂ້າພະເຈົ້າ ແລະ ຄອບຄົວກໍໄດ້ເດີນທາງໄປຍັງຫຼວງພະບາງ ເພື່ອຢ້ຽມຢາມໂຮງຮຽນ ຫຼື ບ້ານຂອງເດັກກຳພ້າ. ຫຼັງຈາກມອບຢາປົວພະຍາດແລ້ວ, ຜູ້ອຳນວຍການໂຮງຮຽນກໍໄດ້ມອບໃບຂອບໃຈໃຫ້ຂ້າພະເຈົ້າເປັນທີ່ຢັ້ງຢືນວ່າ ໄດ້ສ້າງຄຸນງາມຄວາມດີໃຫ້ແກ່ສັງຄົມ, ໂດຍສະເພາະແມ່ນຊ່ວຍເຫຼືອເດັກນ້ອຍກຳພ້າ. ຫຼັງຈາກນັ້ນ, ຜູ້ອຳນວຍການໂຮງຮຽນເດັກກຳພ້າໄດ້ຂໍໃຫ້ຂ້າພະເຈົ້າ ແລະ ຄະນະມອບສະບູອາບນ້ຳ, ແຟັບຊັກເຄື່ອງ, ຢາຖູແຂ້ວ ທີ່ພວກເຮົາໄດ້ຊື້ນັ້ນໃຫ້ແກ່ເດັກນ້ອຍກຳພ້າຈຳນວນ 497 ຄົນ. ເດັກນ້ອຍທີ່ທ່ານເຫັນໃນເວລານີ້ເປັນເດັກນ້ອຍກຳພ້າແທ້. ຫຼາຍຄົນພໍ່ແມ່ກໍຕາຍໝົດແລ້ວ ແລະ ມີລາງຄົນກໍມີແຕ່ພໍ່ບໍ່ມີແມ່ ແລະ ມີລາງຄົນມີແຕ່ແມ່ບໍ່ມີພໍ່. ດັ່ງນັ້ນພວກເຂົາເຈົ້າຈຶ່ງມີເງື່ອນໄຂພຽງພໍທີ່ຈະເຂົ້າມາຢູ່ໃນບ້ານເດັກກຳພ້າແຫ່ງນີ້. ນີ້ເປັນບ່ອນຢູ່ບ່ອນນອນຂອງເດັກກຳພ້າເພດຍິງ. ໂຮງຮຽນແຫ່ງນີ້ແມ່ນບ້ານຂອງເດັກກຳພ້າ. ເຂົາເຈົ້າຈະພາກັນຢູ່ກິນນີ້ຈົນຮອດຈົບ ມ.3 ແລະ ເດັກກຳພ້າເຫຼົ່ານີ້ມີອັດຕາກິນມື້ໜຶ່ງ 1000 ກີບ. ທ່ານໄດ້ເຫັນຜັກບົວສອງຫົວໃນລາຄາ 1000 ກີບ ແລະ ໄຂ່ 10 ໜ່ວຍຕໍ່ 10,000 ກີບ, ໝາຍຄວາມວ່າໜ່ວຍລະ 1000 ກີບ ແລະ ເດັກນ້ອຍເດັກກຳພ້ານີ້ກິນມື້ລະ 1000 ກີບ. ແລະ ນີ້ກໍແມ່ນສວນຜັກຂອງພວກເຂົາເຈົ້າ. ພີ່ນ້ອງຄຣິສຕຽນທີ່ຮັກແພງ, ຫຼັງຈາກທ່ານໄດ້ເຫັນວິດີໂອນີ້ແລ້ວ, ທ່ານຮູ້ສຶກແນວໃດ? ຂ້າພະເຈົ້າຢາກບອກທ່ານໃຫ້ຮູ້ວ່າ ຫາກເຮົາບໍ່ຊ່ອຍພີ່ນ້ອງລາວເຮົາທີ່ເມືອງລາວ, ໃຜຈະຊ່ອຍ? ຫາກບໍ່ຊ່ອຍມື້ນີ້, ມື້ໃດຈະຊ່ອຍ? ດັ່ງນັ້ນ, ຫາກພະເຈົ້າຊົງບັນດານໃຈທ່ານໃຫ້ເຮັດແນວໃດ, ກໍເຮັດຢ່າງນັ້ນເຖີດ. ສຳລັບວັນນີ້ ຂ້າພະເຈົ້າມີຄຳຂໍຮ້ອງທ່ານຢູ່ສາມປະການຄື ໜຶ່ງ, ອ້ອນວອນເພື່ອພວກຂ້າພະເຈົ້າ, ສອງ, ພ້ອມທີ່ຈະໄປລາວດ້ວຍກັນ, ສາມ, ຖວາຍປັດໄຈຂອງທ່ານໃຫ້ແກ່ First Laotian Baptist Church Dallas. ດັ່ງນັ້ນຈຶ່ງຂໍຂອບໃຈມາ ນະ ທີ່ນີ້ດ້ວຍ. ຫຼືວ່າທ່ານຢາກຈະອີເມວໄປຫາຂ້າພະເຈົ້າ, ກໍຂໍເຊີນອີເມວໄປຕາມທີ່ໜ້າຈໍທີ່ທ່ານເຫັນໃນເວລານີ້. ພະເຢຊູຄຣິດໄດ້ກ່າວໄວ້ໃນພະທຳມາທາຍບົດ 25 ຂໍ້ 35 36 ດັ່ງນີ້, ເພາະວ່າເມື່ອເຮົາຢາກເຂົ້າ, ພວກທ່ານກໍໃຫ້ເຮົາກິນ, ເຮົາຫິວນ້ຳ, ພວກທ່ານກໍໃຫ້ເຮົາດື່ມ, ເຮົາເປັນແຂກບ້ານ, ພວກທ່ານກໍໄດ້ຮັບເຮົາໄວ້, ເຮົາເປືອຍຕົວ, ພວກທ່ານກໍໄດ້ເອົາເຄື່ອງມາໃຫ້ເຮົານຸ່ງຫົ່ມ, ເຮົາເຈັບປ່ວຍ, ພວກທ່ານກໍມາຢ້ຽມຢາມ, ເຮົາຢູ່ໃນຄຸກ, ພວກທ່ານກໍມາຫາ. ນາຍບ້ານ ແລະ ຂ້າພະເຈົ້າ ອາຈານ ຫຸມພັນ ດຳລົງຊີວິດ. ນີ້ແມ່ນຊອງຢາໃນໂຮງງານຜະລິດຢາເລກ 3 ຊຶ່ງໃນວຽງຈັນເວລານີ້ມີໂຮງງານຜະລິດຢາຢູ່ສາມໂຮງງານດ້ວຍກັນ, ມີທັງຢາພື້ນເມືອງ ແລະ ຢາສາກົນ. ທີ່ໂຮງໝໍສົ່ງເສີມຄົນພິການ, ຂ້າພະເຈົ້າໄດ້ເອົາເງິນ 200 ໂດລາຊ່ອຍເພິ່ນ ເພື່ອແກ້ໄຂດັດແປງອົງຄະທຽມ ແລະ ເພິ່ນກໍໄດ້ມອບໃບຂອບໃຈໃຫ້ແກ່ຂ້າພະເຈົ້າ. ໃນວັນຕໍ່ມາ, ຂ້າພະເຈົ້າ ແລະ ຄອບຄົວ ກໍໄດ້ເດີນທາງໄປຍັງຫຼວງພະບາງ ເພື່ອຢ້ຽມຢາມໂຮງຮຽນ ຫຼື ບ້ານຂອງເດັກກຳພ້າ. ຫຼັງຈາກມອບຢາປົວພະຍາດແລ້ວ, ຜູ້ອຳນວຍການໂຮງຮຽນກໍໄດ້ມອບໃບຂອບໃຈໃຫ້ຂ້າພະເຈົ້າເປັນທີ່ຢັ້ງຢືນວ່າ ໄດ້ສ້າງຄຸນງາມຄວາມດີໃຫ້ແກ່ສັງຄົມ, ໂດຍສະເພາະແມ່ນຊ່ວຍເຫຼືອເດັກນ້ອຍກຳພ້າ. ຫຼັງຈາກນັ້ນ, ຜູ້ອຳນວຍການໂຮງຮຽນເດັກກຳພ້າໄດ້ຂໍໃຫ້ຂ້າພະເຈົ້າ ແລະ ຄະນະມອບສະບູອາບນ້ຳ, ແຟັບຊັກເຄື່ອງ, ຢາຖູແຂ້ວ ທີ່ພວກເຮົາໄດ້ຊື້ນັ້ນໃຫ້ແກ່ເດັກນ້ອຍກຳພ້າຈຳນວນ 497 ຄົນ. ເດັກນ້ອຍທີ່ທ່ານເຫັນໃນເວລານີ້ເປັນເດັກນ້ອຍກຳພ້າແທ້. ຫຼາຍຄົນພໍ່ແມ່ກໍຕາຍໝົດແລ້ວ ແລະ ມີລາງຄົນກໍມີແຕ່ພໍ່ບໍ່ມີແມ່ ແລະ ມີລາງຄົນມີແຕ່ແມ່ບໍ່ມີພໍ່. ດັ່ງນັ້ນພວກເຂົາເຈົ້າຈຶ່ງມີເງື່ອນໄຂພຽງພໍທີ່ຈະເຂົ້າມາຢູ່ໃນບ້ານເດັກກຳພ້າແຫ່ງນີ້. ນີ້ເປັນບ່ອນຢູ່ບ່ອນນອນຂອງເດັກກຳພ້າເພດຍິງ. ໂຮງຮຽນແຫ່ງນີ້ແມ່ນບ້ານຂອງເດັກກຳພ້າ. ເຂົາເຈົ້າຈະພາກັນຢູ່ກິນນີ້ຈົນຮອດຈົບ ມ.3 ແລະ ເດັກກຳພ້າເຫຼົ່ານີ້ມີອັດຕາກິນມື້ໜຶ່ງ 1000 ກີບ. ທ່ານໄດ້ເຫັນຜັກບົ່ວສອງຫົວໃນລາຄາ 1000 ກີບ ແລະ ໄຂ່ 10 ໜ່ວຍຕໍ່ 10,000 ກີບ, ໝາຍຄວາມວ່າໜ່ວຍລະ 1000 ກີບ ແລະ ເດັກນ້ອຍເດັກກຳພ້ານີ້ກິນມື້ລະ 1000 ກີບ. ແລະ ນີ້ກໍແມ່ນສວນຜັກຂອງພວກເຂົາເຈົ້າ. ພີ່ນ້ອງຄຣິສຕຽນທີ່ຮັກແພງ, ຫຼັງຈາກທ່ານໄດ້ເຫັນວິດີໂອນີ້ແລ້ວ, ທ່ານຮູ້ສຶກແນວໃດ? ຂ້າພະເຈົ້າຢາກບອກທ່ານໃຫ້ຮູ້ວ່າ ຫາກເຮົາບໍ່ຊ່ອຍພີ່ນ້ອງລາວເຮົາທີ່ເມືອງລາວ, ໃຜຈະຊ່ອຍ? ຫາກບໍ່ຊ່ອຍມື້ນີ້, ມື້ໃດຈະຊ່ອຍ? ດັ່ງນັ້ນ, ຫາກພະເຈົ້າຊົງບັນດານໃຈທ່ານໃຫ້ເຮັດແນວໃດ, ກໍເຮັດຢ່າງນັ້ນເຖີດ. ສຳລັບວັນນີ້ ຂ້າພະເຈົ້າມີຄຳຂໍຮ້ອງທ່ານຢູ່ສາມປະການຄື ໜຶ່ງ, ອ້ອນວອນເພື່ອພວກຂ້າພະເຈົ້າ, ສອງ, ພ້ອມທີ່ຈະໄປລາວດ້ວຍກັນ, ສາມ, ຖວາຍປັດໄຈຂອງທ່ານໃຫ້ແກ່ First Laotian Baptist Church Dallas. ດັ່ງນັ້ນຈຶ່ງຂໍຂອບໃຈມາ ນະ ທີ່ນີ້ດ້ວຍ. ຫຼືວ່າທ່ານຢາກຈະອີເມວໄປຫາຂ້າພະເຈົ້າ, ກໍຂໍເຊີນອີເມວໄປຕາມທີ່ໜ້າຈໍທີ່ທ່ານເຫັນໃນເວລານີ້. ພະເຢຊູຄຣິດໄດ້ກ່າວໄວ້ໃນພະທຳມາທາຍບົດ 25 ຂໍ້ 35 36 ດັ່ງນີ້, ເພາະວ່າເມື່ອເຮົາຢາກເຂົ້າ, ພວກທ່ານກໍໃຫ້ເຮົາກິນ, ເຮົາຫິວນ້ຳ, ພວກທ່ານກໍໃຫ້ເຮົາດື່ມ, ເຮົາເປັນແຂກບ້ານ, ພວກທ່ານກໍໄດ້ຮັບເຮົາໄວ້, ເຮົາເປືອຍຕົວ, ພວກທ່ານກໍໄດ້ເອົາເຄື່ອງມາໃຫ້ເຮົານຸ່ງຫົ່ມ. ເຮົາເຈັບປ່ວຍ, ພວກທ່ານກໍມາຢ້ຽມຢາມ. ເຮົາຢູ່ໃນຄຸກ, ພວກທ່ານກໍມາຫາ.